ທັກທາຍສະບາຍດີພີ່ນ້ອງ ມາເດີ ແມ່ແພວາພາເກັບລະໂຂກ່ອນ ມາ ຕາມມາ ຕາມມາ. ເຂົ້າກຳລັງຂຽວງາມ ເຂົ້າເຮົາ ເຂົ້າເຮົາກຳລັງຂຽວງາມ. ດຽວເດີ ຖອນໂຫກ່ອນພີ່ນ້ອງ ເກັບໂຫໄວ້ ເກັບໄມ້ໄວ້ເຮັດລະໂຂ ຊິປູກໝາກສາລີ ບັດກ່ຽວເຂົ້າແລ້ວເນາະ. ວ່າງໆ ລູກຄ້າຍັງມີຫ້າວຫານກະມາຫາເກັບໂຫເກັບຫາໄວ້ກ່ອນ ເວະຫຼາຍ ວຽກຫຼາຍ ວຽກຫຼາຍ. ມື້ແລງ ມື້ແລງຫາຈູດໄຟເຜົາແຖວນີ້ນະ ຈູດໄຟ. ແດດແທ້ແດດວ່າ ເບິ່ງຕາເວັນ ຮອດແລ້ວບໍ່ 10 ໂມງນີ້ ຍັງມີຮອດເນາະ ມີຮອດ 10 ໂມງ ແຕ່ແດດພີ່ນ້ອງເອີຍ. ອັນນີ້ຄືໄມ້ທີ່ແມ່ແພວາເອົາອອກມາຈາກລະໂຂທີ່ປູກໝາກສາລີຊະກ່ອນເນາະ. ແມ່ແພວາປູກສາລີທັງໝົດລະແມ່ນ 6 ໄຮ່ນາ ທັງສາລີ ທັງອັນໝາກພິກ ແລ້ວກະທັງຜັກ ແລ້ວກະຫຼັງຈາກລົງດຳໄຮ່ດຳນາ ເຮົາກະຮື້ໂຫອອກມາ ແລ້ວກະມາກອງໄວ້ຈັກໜ້ອຍ ຄັນເຮົາຢາກເຮັດຕໍ່ ເຮົາກະໄປເຮັດຕໍ່ອີກເນາະພີ່ນ້ອງເນາະ ເກັບໄວ້. ເສດມັນນີ້ໄປດັງໄຟໄດ້ ເສດມັນນີ້. ຊ່ວງວ່າງ ຊ່ວງວ່າງ ຊ່ວງທີ່ລູກຄ້າຍັງບໍ່ຫານ ກໍມາເກັບຟືນກ່ອນ ມາເກັບລະໂຂກ່ອນເນາະພີ່ນ້ອງ. ແດດຮ້ອນໆ ມື້ນີ້ ແດດຮ້ອນ ຄືຊິຂາຍກາເຟນົມດີຢູ່. ໂອ້ຍ ມືກອງ ແປັບດີໆເດີ ມືກອງເດີ. ຊີວິດລາຍວັນຂອງແມ່ແພວາກະຄືຂາຍເຄື່ອງ ແລ້ວກະລ້ຽງງົວເນາະ ວ່າງໆກໍມາເກັບເຄື່ອງ ເນີ້ຍ ມາເກັບໄມ້ເນີ້ຍ ເກັບຖອນໄວ້ ແລ້ວກະບັດຊິເຮັດໂຫຈັ່ງມາເຮັດເດີພີ່ນ້ອງ. ແລ້ວເຂົາກໍມາເຮັດໂຫຕໍ່ ເສຍດາຍ. ໂອ້ ມີໄວ້ດັງໄຟມື້ແລງນີ້ ຄຸຍໄມ້ເນາະ ມື້ແລງຊິຈູດ ມື້ແລງຊິເອົາໄຟມາຈູດກອງຂີ້ເຫຍື້ອແຖວນີ້ພີ່ນ້ອງ ແລ້ວກະຊິເກັບເປືອກໄມ້ ເກັບເປືອກໄມ້ ແລ້ວກະຊິເອົາມາດັງໄຟຈູດຍຸງໄລ່ເຮືອນ ໄລ່ເຮືອນງົວເນາະ ຮົກຂະໜາດ. ລະວັງຢ້ານງູເດ້ ມີງູ ມັນໃຫ້ງູນ້ອຍ. ໂອ້ຍ ແມ່ຄານ ໃນກ້ານນີ້ໃສ່ໄດ້ບໍ່? ໃສ່ບໍ່ໄດ້ ເພາະມັນຂຶ້ນ. ເກັບໄໝໂຫຖອນໄວ້ເນາະ ຖອນໄວ້ ດຽວເວລາເຮົາຕ້ອງການເຮັດສວນໝາກພິກ ເຮົາກໍມາເຮັດໄດ້ເດີພີ່ນ້ອງເດີ. ຕັດໄວ້ຮຽບຮ້ອຍລະຫົວນີ້. ອ່ອນແລ້ວບໍ່ແພ? ຍັງ. ມັນຮອດ 9 ນາທີແລ້ວ. ຮ້ອນແດດ ຮ້ອນແດດ ແດດ ແດດຮ້ອນແດດເອົາ ພີ່ນ້ອງເອີຍ. ນີ້ເກັບຖອນໄວ້ ແລ້ວເຮົາຈະເອົາໄປດັງກໍໄດ້ນີ້ ເກັບຖອນໄວ້ ໄວ້ດັງໄຟເນາະ. ອາກາດຮ້ອນແດດ ແດດຂະໜາດ ພີ່ນ້ອງ. ນີ້ເຫັນບໍ່ ເຫຼືອໄປໜຶ່ງວຽກ ແລ້ວກໍຊິມາເກັບຕົວນັ້ນເດ້ ຕົວເສດຕົວນັ້ນນະ. ມາທາງນີ້ ເຮົາມາທາງນີ້ ມາທາງນີ້ໄປ ມາທາງນີ້. ດຽວຊິພາມາເກັບອັນເສດໄມ້ ເສດອັນນັ້ນໄວ້ ອັນນັ້ນເດ້ພີ່ນ້ອງ ໄວ້ອັນຈູດໄຟຕອນແລງເດ້ ຕົວນີ້ມາ ເອົາມາໄວ້ລູກ. ອັນນີ້ ອັນໄມ້ທີ່ແມ່ໄພວາເກັບຖອນໄວ້ນະ ຄືໄມ້ແຕ່ກ່ອນນະ ແມ່ໄພວາປູກໝາກສາລີເນາະ ແລ້ວກະຫຼັງຈາກອັນປູກໝາກສາລີແລ້ວ ແລ້ວກະລົງເຮັດໄຮ່ເຮັດນາ ແລ້ວກະເກັບ ບາດນີ້ເກັບໄມ້ ແລ້ວກະແລ້ວກ່ຽວເຂົ້າ ແລ້ວກະບາງທີເຮົາຈະປູກ ເຮົາກະມາພັງ ແລ້ວກະເຮັດໂຫຕໍ່ອີກເນາະ. ເຫັນໄໝ ມາຕົວນີ້ ເກັບໄວ້ສະອາດ. ວ້າ ຕົວນ້ຳມັນນີ້ໄປແລ້ວ ນ້ຳມັນນີ້ ນີ້ເຫັນບໍ່ ນ້ຳກົກໄມ້ກະທັນ ເກັບ ເກັບໄວ້ນະ. ນອນ ໂອ້ຍ ຕິດໄມ້ສຸດຕີນຕົວເອງເນາະ. ອັນນີ້ຈະໄປຈູດຕໍໄມ້ພີ່ນ້ອງເອີຍເດີ ຈູດຕໍໄມ້ເນາະ. ນີ້ເກັບ ມັນຫົກ ຫົກໄຮ່ນາ. ຖອນ ຖອນໄວ້ ຖອນໄວ້ ແລ້ວກະ ດຽວກ່ອນ ດຽວມື້ໃໝ່ກ່ອນຈະມາຮື້ເອົາຕົວນີ້ເນາະ. ອັນນີ້ຄືຫົວເກົ່າເດ້ພີ່ນ້ອງ ຫົວເກົ່າ. ໃສ່ກ້ອງມາຕົວນີ້ລູກ ໃສ່ກ້ອງມາ. ອັນນີ້ຄືຫົວເກົ່າ ຫົວເກົ່າທີ່ແມ່ໄພວາປູກ ປູກຜັກປູກຫຍ້າ. ຊິເລີ ຮອດຊິເລີແລ້ວເນາະ. ອັນນີ້ຄືໂຫເກົ່າຂອງແມ່ໄພວາ ອັນແຕ່ກ່ອນລະແມ່ໄພວາເຮັດໂຫ ເຮັດໂສນເດ້ພີ່ນ້ອງ. ນີ້ ເນ່ຍ ຕັ້ງແຕ່ນີ້ກ່ຽວໄປພຸ້ນ ມີຫຼາຍໄຮ່ເນາະ ກ່ຽວໄປພຸ້ນ ແລ້ວກະນາກ່ຽວຄືນ ເຫັນບໍ່ ພີ່ນ້ອງເຫັນຫຼັກໂຫທາງນັ້ນບໍ່? ນັ້ນເຫັນບໍ່? ຟາກນັ້ນເນາະ ເນ່ຍ ກ່ຽວທັງໝົດນະແມ່ນຫົກໄຮ່ນານ້ອຍ. ແມ່ໄພວາ ແມ່ໄພວາອັນເຮັດສວນເດ້ ຕອນຍາມແລ້ງອະ ແມ່ໄພວາເຮັດສວນເນາະ. ຫຼັງຈາກແມ່ໄພວາກ່ຽວເຂົ້າແລ້ວ ແມ່ໄພວາກໍມາເຮັດສວນ ແລ້ວກໍບາດນີ້ແມ່ໄພວາຊິມາເກັບມາກູ້ໄວ້ເນາະ ເກັບກູ້ໄວ້ ລັອກໂຫເກົ່ານີ້ ເກັບກູ້ໄວ້ແລ້ວ ຫຼັງຈາກແມ່ໄພວາອັນເຮັດໄຮ່ເຮັດນາແລ້ວກ່ອນເນາະ ແມ່ໄພວາຈັ່ງຊິມາເຮັດໂຫຕໍ່ ຄັນມີເວລາເນາະ ຄັນມີເວລາ ຄັນບໍ່ມີເວລາກະແມ່ນຍົກເລີກປີນີ້ ເພາະວ່າມັນບໍ່ມີຄົນເຮັດໂຫເຮີພີ່ນ້ອງເນາະ. ອັນນີ້ດຽວຈະຕຽມໄປເກັບ ໄປດັງໄຟ ໄປດັງໄຟ ອັນນີ້ ເນ່ຍ ຫວ່າງໆເນາະພີ່ນ້ອງເນາະ ຢູ່ຕາມໄຮ່ຕາມນາ ຕາມທົ່ງຕາມທ່າ ບັນຍາກາດກະ ໂອ້ຍ ເປັນຕາຢູ່ເດ້ພີ່ນ້ອງເອີຍເນາະ ບັນຍາກາດເປັນຕາຢູ່ ເປັນຕາເຊົາພີ່ນ້ອງເອີຍ. ອັນນີ້ຄືຄອກງົວຂອງແມ່ໄພວາ ແລ້ວກະ ໂອ້ ແມ່ນ້ຳໂມະພີ່ນ້ອງ ເຫັນແມ່ນ້ຳໂມະບໍ່ເນາະ? ບັນຍາກາດສົດໆ ບັນຍາກາດສົດໆແທ້ໆເດ້ພີ່ນ້ອງເອີຍ ແມ່ນ້ຳມວກ ແມ່ນ້ຳມວກ ເຂົາເອີ້ນແມ່ນ້ຳໂມະເນາະ. ນີ້ເຫັນບໍ່ ແມ່ໄພວາຊິມາຖອນຫຼັກໂຫເນາະ ນີ້ທີ່ແມ່ໄພວາກົ້ນອອກ ເມື່ອກ່ອນແມ່ໄພວາເຮັດໂຫໂຊນມາສາລີ ແລ້ວກະບາດນີ້ລະ ອັນສວນສາລີທີ່ແມ່ໄພວາເຮັດນະ ລະມາດຳເຂົ້າເຊີເນາະ ຕອນນີ້ເນາະ ເນີ້ຍ ດຳເຂົ້າເຊີລະ ແຖວນີ້ ດຳເຂົ້າເຊີ ແລ້ວກະບາດນີ້ເຮົາກະກົ້ນໂຫມາໄວ້ ບາດນີ້ກົ້ນໂຫມາໄວ້ ຖອນໄວ້ພີ່ນ້ອງ ເຫັນບໍ່ ຫຼັກໂຫ ຫຼັກໂຫຂອງແມ່ໄພວາເນາະ ເຫັນບໍ່ ຊິວາງບໍ່ໄດ້ເດ້ ເປັນຄົນທີ່ວາງບໍ່ໄດ້ ວາງບໍ່ເປັນເນາະ ເຮັດກະຈອກ ເຮັດກະແຈກ ແບບເຮັດໄປເລື້ອຍໆ ພີ່ນ້ອງເອີຍເນາະ ເຮັດໄປເລື້ອຍໆ ນີ້ ມາຮອດນີ້ກະປະຕູທາງເຂົ້າບ້ານແມ່ໄພວາເດ້ ປະຕູທາງເຂົ້າຖຽງເນາະ. ໂອເຄເດີພີ່ນ້ອງ ມາຮອດນີ້ກະແມ່ໄພວາກະຊິໄດ້ຖ່າຍທຳຈົບລົງພຽງແຄ່ນີ້ເດີພີ່ນ້ອງເນາະ. ດຽວຄລິບໜ້າກ່ອນ ຄລິບໜ້າກ່ອນ ດຽວແມ່ໄພວາຊິມາຖ່າຍໄປເລື້ອຍໆເນາະ ຖ່າຍໄປເລື້ອຍໆ ວິຖີຊີວິດປະຈຳວັນຂອງແມ່ໄພວາເນາະ. ໂອເຄຈ້າ.